30 ນາທີທີ່ເລັ່ງດ່ວນແຕ່ງໂຕໄປເຮັດງານຕອນເຊົ້າ. ທຸກມື້ຂວັນຈະລຸກ 5 ໂມງຕົງ ຫຼືວ່າປາຍ 10 ນາທີ. ແຕ່ລະມື້ກວ່າຈະລຸກໄປເຮັດງານໄດ້ກໍບໍ່ແມ່ນງ່າຍໆເດ້. ຫອບສັງຂານລຸກຂຶ້ນມາໄປເຮັດງານແຕ່ລະມື້ແຕ່ລະວັນ. ຖ້າໃຫ້ຕື່ນມາລະແຕ່ງກິນແດ່ນີ້ຄືຊິບໍ່ທັນອີ່ຫຼີໃດ໋. ຂະໜາດແຕ່ງໜ້າກໍຍັງເກືອບຊິບໍ່ທັນແລ້ວ. ເປັນຄົນທີ່ໃຈເຢັນໃນການແຕ່ງໜ້າໃດ໋. ແຕ່ງໜ້າດົນໆ 20 30 ນາທີ. ຮູ້ບໍ່ເປັນຫຍັງຈຶ່ງດົນຫັ້ນນະ? ຫຼິ້ນໂທລະສັບໄປນຳ ເຄຍໂທລະສັບໄປນຳ ຂຽນຄິ້ວນີ້ກະດົນໆເດ້ສຳລັບຂ້ອຍຫັ້ນນະ. ເບື້ອງໜຶ່ງຫັ້ນບໍ່ຄືກັນຈັກມື້ ເບື້ອງໜຶ່ງຫັ້ນເປັນແນວໜຶ່ງ ເບື້ອງໜຶ່ງເປັນຈັ່ງໜຶ່ງ. ຢາກສັກຄິ້ວຢູ່ໃດ໋ ແຕ່ຍັງຫາຮ້ານທີ່ຖືກໃຈບໍ່ໄດ້ ແລ້ວກໍຍັງບໍ່ກ້າຕັດສິນໃຈ ຢ້ານຜິດພາດມາ. ແຕ່ຕົວເອງຂຽນກະງາມຢູ່ໃດ໋ລະ ສຳລັບເຮົາຫັ້ນນະ. ມັນກະລໍເວລາເນາະ ຫຸງເຂົ້າໄປກິນ. ບາງມື້ກະຄ້ານໆ ໃນເຮັດງານນີ້. ບາງເທື່ອກະຄິດໃນໃຈ ໂອ້ ຄັນກູຖືກເລກລາງວັນທີໜຶ່ງນີ້ ໂອ້ ເພັ່ນແຫຼະ ເພັ່ນເມືອເລີຍ. ກໍຄົງໄດ້ແຕ່ຄິດຫັ້ນແຫຼະ ແຕ່ບໍ່ເຄີຍຊື້ຫວຍເດ້. ຢາກຊື້ພັດເສຍດາຍເງິນ ເຮັດໃດຊິຖືກ. ກ່ອນຈະອອກຈາກຫ້ອງກະພັບຜ້າພັບແພ ມ້ຽນທີ່ນົງທີ່ນອນເນາະ. ໃຜເປັນຄືຂ້ອຍແດ່ທຸກຄົນ? ເວລາເຮົາເລີກງານມາຫັ້ນ ບໍ່ຢາກເຮັດຫຍັງໃດ໋ ຂີ້ຄ້ານ. ບໍ່ຢາກເຮັດຢູ່ເຮັດກິນ ບໍ່ຢາກເຮັດຫຍັງທັງນັ້ນນະ. ແບບວ່າເຮົາເຮັດງານຢູ່ບ່ອນເຮັດງານກະເມື່ອຍໝົດມື້ແລ້ວຫັ້ນນະ. ແຮງເຮົາມັນກະທຸ່ມເທກັບງານຢູ່ພຸ້ນໝົດແລ້ວ ແລ້ວກະມາຫ້ອງກະມັນກະຂີ້ຄ້ານແລ້ວເນາະ ມັນເມື່ອຍແລ້ວເດ້. ຕອນຂ້ອຍອັດສຽງດຽວນີ້ຫັ້ນນະ ຂ້ອຍນອນຢູ່ໃດ໋ ຍັງບໍ່ໄດ້ອາບນ້ຳເລີຍ ບໍ່ໄດ້ເຮັດຫຍັງຈັກຢ່າງເລີຍ ນອນຢູ່ຊື່ໆ ເຂົ້າກໍບໍ່ຢາກກິນ. ມັນບໍ່ແມ່ນວ່າຂີ້ຄ້ານແບບນັ້ນນະທຸກຄົນ ມັນແບບຮ່າງກາຍມັນອ່ອນເພຍ ມັນບໍ່ມີແຮງ.